ສຳລັບຄລິບນີ້ເປັນການອັບເດດຄວາມຄືບໜ້າຂອງການກໍ່ສ້າງເສັ້ນທາງໜອງພະຍາເນາະ, ໂດຍຈະເລີ່ມຈາກສາມແຍກສີເກີດຈົນໄປເຖິງສີ່ແຍກໄຟແດງບ້ານຕານມີໄຊເນາະ. ເຊິ່ງບໍລິເວນນີ້ເຮົາຊິເຫັນວ່າລົດສາມາດແລ່ນໄດ້ທັງສອງຟາກທາງນະ, ແຕ່ວ່າບໍ່ທັນໄດ້ຕິດຕັ້ງໄຟເຍືອງທາງຢູ່ທາງເລນກາງເທື່ອເນາະ ໃນເຂດນີ້ເນາະ. ບາດມາຮອດນີ້ເນາະ, ມາຮອດນີ້ມີການຕິດຕັ້ງໄຟເຍືອງທາງເປັນທີ່ຮຽບຮ້ອຍແລ້ວເນາະ, ມີການແຕ້ມເສັ້ນຂອບທາງ. ມາເຖິງເຂດນີ້ກຳລັງທຳການເຮັດຄູກາງທາງຢູ່ເນາະ, ຍັງບໍ່ທັນສຳເລັດເທື່ອເນາະ, ກຳລັງພາກັນເຮັດຢູ່. ສຳລັບບໍລິເວນນີ້ຍັງສາມາດແລ່ນໄດ້ເລນເບື້ອງດຽວຢູ່ເນາະ, ສຳລັບອີກເລນເບື້ອງໜຶ່ງຍັງບໍ່ທັນໃຫ້ແລ່ນເປັນທາງການເທື່ອເນາະ. ເຊັ່ນດຽວກັນກັບໄຟເຍືອງທາງເນາະ, ໃນບໍລິເວນເຂດນີ້ ການຕິດຕັ້ງໄຟເຍືອງທາງຍັງບໍ່ທັນສຳເລັດເທື່ອເນາະ. ແລ່ນໄດ້ແຕ່ຟາກດຽວເນາະ ໃນຊ່ວງນີ້ເນາະ. ຮູ້ສຶກວ່າຟາກຊ້າຍນີ້ໜ້າໃກ້ຈະແລ້ວລະເນາະ, ແຕ່ວ່າຍັງບໍ່ທັນເປີດໃຫ້ແລ່ນເທື່ອເນາະ ໃນເຂດນີ້ເນາະ. ຊ້ເວລາບໍ່ໜ້າຈະເກີນ 10 ນາທີເນາະ ສຳລັບການເດີນທາງໃນເສັ້ນທາງເສັ້ນນີ້ເນາະ. ສຸດທ້າຍນີ້ຂໍຝາກຕິດຕາມເພຈນີ້ເດີ.